ຈັ່ງໃດປຶ້ ຄືເສົ້າຄືໂສກແທ້ ຜົວບໍ່ໄດ້ຈັດໃຫ້ບໍ? ໂອ້ຍ ດຸ້ນນີ້ ຜົວຂ້ອຍແຮ່ງຂອງແທ້. ໂອ້ຍ ໄດ້ຢູ່ບໍ ເຊົ້າສອງແລງສອງ ຄືບຸນຍູ້ລູກແມ່ຂອງຫັ້ນ ຜົວຂ້ອຍໄດ້ເດີ. ຫຸຍ ຜົວຂ້ອຍໄດ້ຮອດເຊົ້າຫ້າແລງຫ້າພຸ້ນ ຄັນຊັ້ນລາວຊິໄດ້ສາຍາຂີ້ເປັງແອວສະອື່ນຊັ້ນບໍ? ຫຼາຍແຕ່ໄດ້ຄຸນນະພາບຢູ່ບໍ? ຈັກໄດ້ຫຼືບໍ່ໄດ້ເດີ ຖ້າແມ່ຕາຍໂດດລົງມາແຕ່ເທິງຄື ຈຶກໆໆ. ໂອ້ຍ ຂີ້ໂມ້ຫັ້ນ ແມ່ນຜູ້ໃດຊິໂດດມາແຕ່ເທິງຄືຫັ້ນ? ເຮີ້ຍ ຖຽງບໍ່ແພ້ ຮີ. ແມ່ນຈະຖຽງກັນອີ່ຫຍັງກັບອີ່ຕູ້ເມຍບັກຈອຍຫັ້ນ? ຫຸຍ ກະຖຽງຫັ້ນແຫຼະ. ແຕ່ລະມື້ມີແຕ່ຜິດກັນຖຽງກັນໄດ໋ພວກເຈົ້ານີ້. ເພິ່ນຫາເລື່ອງຂ້ອຍກ່ອນ. ແມ່ນເຂົາເວົ້າອີ່ຫຍັງໃຫ້ເຈົ້າ? ເຂົາເວົ້າໃຫ້ເຈົ້າວ່າເຈົ້າຫັ້ນບໍ່ມີນ້ຳຢາ ຜົວເຂົາຫັ້ນເຊົ້າສອງແລງສອງ. ເຈົ້າກໍຕັ້ງມົກຕັ້ງໃຈແດ່ ເຮັດກິດຈະກຳຫັ້ນ ຫ່າງອອກ ຫ່າງອອກຢູ່. ໂອ້. ຈະເປັນອີ່ຫຍັງເຮີ້ຍ? ເຈັບທ້ອງ ເຈັບທ້ອງ. ເຈັບທ້ອງກໍໄປຂີ້ຕິ. ຂ້ອຍບໍ່ໄດ້ເຈັບທ້ອງ ປວດຂີ້ ໂທລົດໂຮງໝໍໃຫ້ຂ້ອຍແດ່ເຮີ້ຍ. ຊິໂທລົດໂຮງໝໍອີ່ສັງ ລົດເຮົາກໍມີ ກໍຂີ່ໄປເອງ. ເອົາແຫຼະ ລະມີແຕ່ໄປລົບກວນຄົນໄຂ້ເດີ ພັກຜ່ອນຫຼາຍໆເດີ. ຫຶ ຕູ້ຈອຍມາອີ່ຫຍັງນີ້? ເອົານີ້ເດີ ຄົນໄຂ້ນອນຕຽງນີ້ເດີ. ຈັກໜ່ອຍແພດເພິ່ນຊິມາໃສ່ຢາໃຫ້. ອ້າຍຈອຍເປັນອີ່ສັງ? ໂອ້ຍ ເພິ່ນເມື່ອຍ ກໍເລີຍພາເພິ່ນມາກວດ. ໄຄຢູ່ດອກ ກະດາເມື່ອຍຊື່ໆ ບໍ່ພໍຄາວກໍໄດ້ອອກແລ້ວແຫຼະ. ໂອ້ ເວົ້າແລ້ວກະລາເມື່ອຍຊື່ໆ ຜົວເຈົ້າຫັ້ນຈັກຊິເປັນແຮງເທົ່າຜົວຂ້ອຍຫຼືບໍ່? ຈັກແຮງບໍ່ແຮງແຫຼະ ຜົວຂ້ອຍຈົນໄດ້ເຂົ້ານ້ຳ ຜົວເຈົ້າບໍ່ໄດ້ເຂົ້ານ້ຳຄືຜົວຂ້ອຍເດີ. ແມ່ນ ເຫັນບໍ່ ຂ້ອຍຈົນໄດ້ເຂົ້ານ້ຳ. ໂອ້ ກະລາໄດ້ເຂົ້ານ້ຳຊື່ໆ ຜົວຂ້ອຍຫັ້ນບາງທີໄດ້ຜ່າຕັດຊ້ຳ. ແມ່ນ ເຜີໆໄດ້ຜ່າຕັດພຸ້ນຂ້ອຍຫັ້ນ. ໂອ້ຍ ຜົວເຈົ້າເປັນພະຍາດອີ່ສັງ? ເບົາຫວານ ຜົວຂ້ອຍເປັນພະຍາດເບົາຫວານ ພະຍາດເສດຖີ. ຫຸຍ ກະລາຍ່ຽວຫວານ ຜົວຂ້ອຍບໍ່ຈັກວັນນະໂລກ ບໍ່ຈັກປອດບວມ ບໍ່ຈັກເປັນຕັບ. ແມ່ນ ຍ່ຽວຫວານຂ້ອຍກໍເປັນຄືກັນ. ເອີຍ ຜົວຂ້ອຍເປັນຮອດເອດພຸ້ນ ພະຍາດນີ້ບໍ່ມີໃຜປົວໄດ້. ໂລກເອດຍັງວ່າຢູ່ໄດ້ດົນເດີ ແຕ່ຜົວຂ້ອຍນີ້ເປັນມະເຮັງຈົນໄດ້ກະຕາຍ. ເອີຍ ຜົວຂ້ອຍຈັ່ງໃດກະຕາຍຄືກັນແຫຼະ. ແມ່ນບໍ່ເຮີ້ຍ? ເຈົ້າເມື່ອຍເຂົ້າເມັນເຂົ້າແມ່ນບໍ່? ຈັ່ງໃດກະຕາຍຄືກັນເດ້ເນາະ. ແມ່ນເອີຍ ເມື່ອຍເຂົ້າ ເມື່ອຍເຂົ້າ ເປັນສັ່ນໆເຊັນໆ ຄືຄົນຊິຕາຍນີ້. ໂອ້ຍ. ໂອ້ຍ ບໍ່ມີໃຜຕາຍດອກ ຜົວພວກເຈົ້າທັງສອງຫັ້ນມາຮອດໂຮງໝໍພໍແຮງ ໂດຍສະເພາະຜົວພວກເຈົ້າທັງສອງຄົນ ບໍ່ໄດ້ເປັນອີ່ຫຍັງຫຼາຍດອກ ກະລານຸກເຂົ້າບໍ່ຂັນ ຂອງບໍ່ຂຶ້ນຊື່ໆ. ໂອ້ຍ ໂຕກໍເປັນຄືກັນກັບເຮົາບໍ່ນີ້? ຊັບໝໍນຳ ມີແຕ່ຜູ້ຂອງນ້ອຍໆ ມີແຕ່ວ່າຕິດຕາມເບິ່ງອາການຢູ່ໂຮງໝໍ 2-3 ວັນ ແລ້ວຈຶ່ງເອົາຢາມາກິນຢູ່ເຮືອນ. ປະທານວ່າຜົວເພິ່ນມື້ໜຶ່ງຫ້າຫົກເທື່ອ ສຸດທ້າຍກໍເປັນທາດລົມຄືກັນ ຂອງບໍ່ຂຶ້ນ. ເຮີ້ຍ ຊິເວົ້າແຕ່ຂ້ອຍຫຼາຍ ເຈົ້າກັນຫັ້ນແຫຼະ ເຈົ້າກັບຂ້ອຍຫັ້ນ ເຫັນບໍ່ ຮູ້ຈັກອາຍແດ່ ໄປປ່ອຍທົ່ວທີບຈົນເບິດນ້ຳຢາ. ນີ້ນີ້ບໍ ເຂົາວ່າຮ້ານຂາຍຜັກທີ່ດັງທີ່ສຸດໃນຕະຫຼາດຄິວລົດຫຼັກ 8 ໃຕ້ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ຕ້ອງການຫຍັງເລືອກເອົາໂລດເດີ. ນີ້ບໍ່ນໍ ຮ້ານຂາຍຜັກພໍ່ຄ້າແລ່ນສຸດຫຼໍ່? ເອີ ຂ້ອຍນີ້ແຫຼະຫຼໍ່ເບີໜຶ່ງໃນຄິວລົດຫຼັກ 8 ໃຕ້. ຂາຍຢູ່ບໍ່ຜັກນີ້? ເອີ ຄັນຊື້ກະຂາຍ ຄັນບໍ່ຊື້ກະບໍ່ຂາຍ. ໝາກນາວນີ້ຂາຍຈັ່ງໃດ? ຫ້ວຍ ເອົາເງິນມາແລ້ວກໍເອົາບັກນາວໄປ. ກໍເຂົ້າໃຈ ແຕ່ວ່າຂາຍຈັ່ງໃດບັກນາວນີ້? ກະຍັງວ່າເອົາເງິນມາແລ້ວກໍເອົາບັກນາວໄປ. ສະຫຼຸບແລ້ວຊິຂາຍຢູ່ບໍ່ນີ້? ແລະສະຫຼຸບແລ້ວຊິຊື້ຢູ່ບໍ່ລະ? ຄັນຂາຍກໍຊື້. ຄັນຊື້ກໍຂາຍນາດຽວນີ້. ເອີ ແລ້ວຂາຍຈັ່ງໃດບັກນາວນີ້? ເອົ້າ ກໍຍັງວ່າເອົາເງິນມາເອົາບັກນາວໄປ. ຫ້ວຍ ເຊົາໆໆ ບໍ່ຊື້ດອກແນວນີ້. ເອີ ບໍ່ຊື້ກໍບໍ່ຂາຍ. ຄົນອີ່ສັງຖາມໄປຖາມມາ ບໍ່ຮູ້ຮອດການຊື້ການຂາຍ ເອີຍ. ໂອ້ ຄືຊິແມ່ນນີ້ນີ້ແຫຼະເວີຍ ຄລີນິກທ່ານໝໍເປັງ 108. ສະບາຍດີທ່ານໝໍ. ເອີ ເອີ ສະບາຍດີ ສະບາຍດີ ນັ່ງ ນັ່ງ ນັ່ງ. ເຈັບປ່ວຍອີ່ສັງເນາະ ຈັ່ງມາຫາທ່ານໝໍນີ້? ໂອ້ຍ ມາກວດພະຍາດທ່ານໝໍ. ຈັກມັນເປັນຈັ່ງໃດໃນຕົນໃນໂຕນີ້ ຜົມກະຫຼົ່ນ ຂົນກະຫຼົ່ນ ເລັບກະຈີກ ຈັກແມ່ນເປັນອີ່ສັງ ຈັ່ງວ່າມາຫາທ່ານໝໍນີ້. ຫ້ວຍ ຕ້ອງໄດ້ກວດຍ່ຽວກ່ອນໄດ໋ນີ້. ໄປ ໄປເອົາຍ່ຽວມາກວດກ່ອນໄປ. ໂດຍ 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 ໂດຍ. ໂອ້ຍ ຮຽບຮ້ອຍ. ອ້າວ ທ່ານໝໍ ໄດ້ແລ້ວຍ່ຽວນີ້. ເບິ່ງ ປາດໂທ້ ເຫຼືອງແອມແຕມຢູ່ ພະຍາດຫຼາຍຂະໜາດໃດແນວນີ້ນີ້. ແມ່ນບໍ່ທ່ານໝໍ? ເບິ່ງ ໃຫ້ວິເຄາະເບິ່ງກ່ອນເດີ. ມາແບບໃດອີກທ່ານໝໍ? ສະມາວິເຄາະແປກແທ້. ວ້າຍ ເອີຍ ຄືປົກກະຕິຢູ່ເວີຍ. ເອົາຂີ້ມາກວດເບິ່ງຫັ້ນ. ໄປ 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 ໄປເອົາອາຈົມ ຫຼືເອົາຂີ້ມາກວດເດີ. ໂດຍ ໂດຍ ທ່ານໝໍ ໂດຍ. ໂອ້ຍ ຂີ້ກະຂີ້ຫົວແຂງຊ້ຳ ແສບເບິດດາກບາດນີ້. ໂອ້ຍ ທ່ານໝໍຈັ່ງໃດແຫຼະ. ໂອ້ຍ ແຕ່ວ່າກິນໃຊ້ໄດ້ຢູ່ໃດລະ. ອ້າວ ທ່ານໝໍໄດ້ແລ້ວ ຄຳເຄິ່ງກີ້ ຂີ້ເຄິ່ງກ້ອນ ພິສູດເລີຍທ່ານໝໍ. ເອີຍ ເໝັນ. ບໍ່ເໝັນຈັ່ງໃດຂີ້? ຂີ້ດຳເນາະ ອັນຕະລາຍໄດ໋ແນວນີ້. ອັນຕະລາຍບໍ່ທ່ານໝໍ? ຂ້ອຍເປັນຫຍັງເນາະ? ຍັງບໍ່ທັນໄດ້ຮູ້ ຕ້ອງວິເຄາະເບິ່ງກ່ອນ. ເບິ່ງ ໃຊ້ອຸປະກອນການວິເຄາະ. ຈັ່ງໃດເນາະບາດນີ້? ປາ ບໍ່ເປັນຄືເຮົາຄິດຕິ? ເບິ່ງ ວິເຄາະໃຫ້ເພິ່ນກ່ອນ ເພິ່ນເປັນພະຍາດອີ່ສັງ. ເອົາແລ້ວ ເປັນຄືເຮົາຄິດອີ່ຫຼີບາດນີ້. ເປັນຈັ່ງໃດທ່ານໝໍ? ລົດຊາດດີຢູ່ ແຕ່ມັນຈະເປັນສີບູດໆເນົ່າໆເດີ. ບໍ່ເນົ່າຈັ່ງໃດ ຂີ້ເນາະ. ແຕ່ວ່າເຮົາວິເຄາະເບິ່ງແລ້ວນີ້ ມັນກະຄືປົກກະຕິຢູ່ໃດ໋. ມັນເປັນນຳຫຍັງຊັ້ນ? ເບິ່ງ ຂ້ອຍຊິຟັງເບິ່ງລະບົບພາຍໃນຂອງຮ່າງກາຍເຈົ້າເບິ່ງ. ຈັ່ງໃດກໍຂໍຝາກຄວາມຫວັງ ຝາກຊີວິດອິນຊີໄວ້ນຳທ່ານໝໍນີ້ເດີ. ເບິ່ງ ໃສ່ອຸປະກອນການຟັງກ່ອນ. ຫ້ວຍ ທ່ານໝໍ ຊິຟັງເພງບໍ່ນີ້? ຊິຟັງເພງອີ່ສັງ? ຊິຟັງການທຳງານລະບົບໃນຮ່າງກາຍເຈົ້າຫັ້ນຕິ. ເອົານີ້ ສາຍແຈັກນີ້ສຽບໃສ່ກົ້ນເດີ. ຫ້ວຍ ທ່ານໝໍ ຄືຊິສຽບໃສ່ກົ້ນ? ເອີນາ ໝໍວ່າໃຫ້ສຽບກະສຽບໄປໂລດນາ. ອັນນີ້ມັນເປັນລະບົບໃໝ່ ມັນບໍ່ແມ່ນວ່າຟັງໄດ້ແຕ່ຫົວໃຈໃດ໋ ມັນຟັງໄດ້ໝົດທຸກສິ່ງທຸກຢ່າງໃນຮ່າງກາຍເຈົ້າຫັ້ນ. ໂອ້ ໂດຍ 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 ໂດຍ. ເບິ່ງ ສຽບກ່ອນບາດນີ້. ເບິ່ງ ຊິຟັງເບິ່ງບາດນີ້. ໂອ້ ບໍ່ແມ່ນກ່ອນມາຫາໝໍນີ້ກິນໝາເພຍມາແມ່ນບໍ່? ໂອ້ ທ່ານໝໍຄືຮູ້ວ່າຂ້ອຍກິນໝາເພຍມາ? ບໍ່ຮູ້ຈັ່ງໃດ ນີ້ຂ້ອຍຟັງເບິ່ງນີ້ ຂີ້ກະຕືກເຈົ້າມັນຟ້ອນລຳວົງຢູ່ໃນທ້ອງເຈົ້າຫັ້ນ. ປະໂທ ເພງສາວແຫຼ້ບ້ານນາອີກ ເພງກຳລັງຮິດຕະຫວານີ້. ມີແຕ່ວ່າໝໍຊິຈັດຢາຂ້າຂີ້ກະຕືກໃຫ້ເດີ. ຫ້ວຍ ທ່ານໝໍ ຄືຊິມາວ່າໃຫ້ຂ້າຂີ້ກະຕືກ ມັນຊິບໍ່ບາບບໍ່? ຂ້ອຍນີ້ເປັນຄົນໃຈບຸນສຸນທານໃດ໋ ບໍ່ເຄີຍຂ້າສັດຕັດຊີວິດ. ຍຸງຂົບຂ້ອຍນີ້ຂ້ອຍຍັງບໍ່ຕົບໃດ໋ ຊ່ວຍຂ້ອຍຂ້າຂີ້ກະຕືກນີ້ ໂອ້ຍ ຂ້ອຍບໍ່ໄດ້ ບໍ່ໄດ້ ຂ້ອຍຢ້ານບາບ. ເອີ ຄັນຢ້ານບາບກະປາໃຫ້ມັນຈໍໃສ່ມຶງຢູ່ຫັ້ນແລ້ວເດີ. ດຽວນີ້ນີ້ຂ້ອຍຢາກຮູ້ວ່າ ເປັນຫຍັງເລັບຂ້ອຍມັນຈັ່ງມັກຈີກ ຜົມຂ້ອຍມັນຈັ່ງມັກຫຼົ່ນ ແລະມັນເປັນຍ້ອນອີ່ສັງ ຂ້ອຍຢາກຮູ້ສາເຫດຫັ້ນນາ. ເບິ່ງ ເບິ່ງ ຟັງອີກກ່ອນບາດໜຶ່ງ. ໂອ້ຍ ມັນຄືບົ່ງມະຕິພະຍາດບໍ່ໄດ້ຫວາ? ແລະຊິເຮັດຈັ່ງໃດທ່ານໝໍ? ເບິ່ງ ຄັນວິທະຍາສາດກວດບໍ່ໄດ້ ກະຕ້ອງກວດດ້ວຍໄສຍະສາດ. ຫ້ວຍ ແນວນັ້ນກະໄດ້ບໍ່ທ່ານໝໍ? ເອີ ເຮົານີ້ໝໍເປັງຮ້ອຍແປດໃດ໋ນີ້. ກາງເວັນນີ້ເຮົາເປັນໝໍປົວຄົນ ແຕ່ຄ່ຳມານີ້ເຮົາເປັນໝໍລຳ. ຍາມມີການມີງານຜູກຄໍຕໍ່ແຂນ ເຮົາກະເປັນໝໍພອນ. ນອກຈາກນັ້ນກະຍັງເປັນໝໍຜີໝໍດູອີກ. ໂອ້ ຈົນເຂົາໃຫ້ສາຍາເຮົາວ່າ ວ່າຈັ່ງໃດ? ໝໍເປັງຮ້ອຍແປດ. ໂທ້ ບໍ່ທຳມະດາເນາະ. ເບິ່ງ ຊິກວດໂຊກຊະຕາລາສີໃຫ້ ຊິກວດເບິ່ງວ່າພະຍາດໂຕນີ້ນີ້ມັນເປັນອີ່ສັງ ມັນເປັນພະຍາດອີ່ສັງກັນແທ້. ປາດໂທ້ ກວດເອົາທາງໂຕນີ້ນີ້ແລ້ວ. ເບິ່ງ ເກີດມາກະພວມເຫັນນີ້ແລ້ວ. ດູໝໍເບິ່ງພະຍາດ ຈັ່ງຊີ້ເນາະ. ໂອ້ ເບິ່ງ ເບິ່ງ ບ້າ ໂອ້ ຮູ້ແລ້ວ ຮູ້ແລ້ວສາເຫດ. ຂ້ອຍເປັນຫຍັງທ່ານໝໍ? ເຈົ້ານີ້ຂາດທາດສັງກະສີ. ບໍ່ຕິທ່ານໝໍ ຢູ່ເຮືອນຂ້ອຍຫັ້ນບໍ່ໄດ້ມຸງກະເບື້ອງໃດ໋ ຢູ່ເຮືອນຂ້ອຍຫັ້ນກະມຸງສັງກະສີໃດ໋ ຫຼັງຄາເຮືອນຂ້ອຍຫັ້ນ. ເປັນໄປບໍ່ໄດ້ທີ່ຂ້ອຍຊິຂາດທາດສັງກະສີ ເພາະວ່າຢູ່ເຮືອນຂ້ອຍກະມຸງສັງກະສີ. ມັນບໍ່ແມ່ນແນວນັ້ນ. ແນວໃດອີກ? ໝາຍຄວາມວ່າຮ່າງກາຍຂອງເຈົ້າຫັ້ນຂາດທາດສັງກະສີ. ໂອ້ ໝາຍຄວາມວ່າໃນຮ່າງກາຍຂອງຂ້ອຍນີ້ຂາດທາດສັງກະສີເນາະ. ແລະຊິເຮັດຈັ່ງໃດບັດນີ້ທ່ານໝໍ? ມີແຕ່ວ່າໄປຫາມາກິນໃຫ້ມັນມີໃນຮ່າງກາຍຫັ້ນແຫຼ້ວ. ຕົກໃຈອີ່ສັງ? ໃຫ້ກິນບໍ? ແມ່ນໆ ໄປຫາມາກິນເດີ. ຮູ້ຢູ່ຕິວ່າມັນມີນຳຫຍັງແດ່ທາດສັງກະສີຫັ້ນ? ເອີ ໂຕນີ້ນີ້ກະພໍຮູ້ຢູ່. ເອີ ຄັນຮູ້ນີ້ກະໄປ ໄປຫາມາກິນເດີ ໃຫ້ມັນມີໃນຮ່າງກາຍ. ໂດຍ ໂດຍ ທ່ານໝໍ. ກັບກ່ອນເດ້ບັດນີ້ ກັບກ່ອນ. ເອີ ໂຊກດີ ໂຊກດີ. ໝໍນີ້ເຊື່ອເສີຍໄດ໋ວ່າເຮົາເປັນແພດເປັນໝໍແທ້ນີ້ ແທ້ໆເຮົາເປັນໝໍລຳ. ອ້າວ ຈິບຫາຍແລ້ວເດ້ ລືມເອົາເງິນຄ່າກວດບັດນີ້ ໂອ້ຍ. ຜັກບົ້ງນີ້ມັດເທົ່າໃດ? ມັດລະ 2000 ຫົວໜ້າ. ຂໍຊື້ເຄິ່ງມັດ 1000 ກີບໄດ້ບໍ່? ໄດ້ ໄດ້ຫົວໜ້າ ໄດ້. ໂອເຄ ຄັນຊັ້ນ ເອົານີ້ເງິນ 1000 ກີບນີ້. ນີ້ເຄິ່ງມັດເດີນີ້ເດີ. ໂອ້ຍ ຕາໜ່າຍ ເຄິ່ງມັດກະເຄິ່ງແນວນີ້ບໍ? ມຶງບໍ່ເຄີຍຊື້ຜັກບໍ? ໝໍຈ່ອຍແບກສັງກະສີມາແຕ່ໃສ? ຈ່ອຍ ຈ່ອຍ ຢຸດກ່ອນສ່ຽວ. ເອີ ຈັ່ງໃດສ່ຽວ? ສ່ຽວສັງກະສີໄປໃສ? ໄປມຸງຄອກໄກ່ບໍ? ບໍ່ສ່ຽວ ບໍ່ໄດ້ເອົາໄປມຸງຄອກໄກ່ດອກ. ຫ້ວຍ ຄັນບໍ່ເອົາໄປມຸງຄອກໄກ່ ຊິເອົາໄປເຮັດຫຍັງສ່ຽວ? ຊື້ໄປກິນນີ້ແຫຼ້ວສ່ຽວ. ເຮົາມາແຕ່ຄລີນິກ ທ່ານໝໍວ່າຮ່າງກາຍຂອງເຮົານີ້ຂາດທາດສັງກະສີ ເຮົາກໍເລີຍຊິເອົາສັງກະສີນີ້ໄປກິນສ່ຽວ. ໂອ້ຍ ທີ່ທ່ານໝໍເພິ່ນເວົ້າ ເພິ່ນບໍ່ໄດ້ໝາຍເຖິງສັງກະສີໂຕນີ້. ໂຕໃດອີກ? ທ່ານໝໍເພິ່ນໝາຍເຖິງທາດສັງກະສີທີ່ມີນຳຈຳພວກອາຫານນີ້ນາ ຄືຈຳພວກຜັກ ຈຳພວກຊີ້ນ ຈຳພວກເຫັດນີ້ນາສ່ຽວ. ໂຕກໍສ່ຳບ້າເນາະ ສັງກະສີອີ່ສັງຊິໄປຢູ່ນຳຜັກ ຊິໄປຢູ່ນຳຊີ້ນ ຊິໄປຢູ່ນຳເຫັດ. ທ່ານໝໍບອກໃຫ້ເຮົາກິນສັງກະສີ ພັດຊິໃຫ້ເຮົາກິນຜັກກິນຊີ້ນ ບ້າບໍ? ໂອ້ຍ ເຊື່ອເຮົານາສ່ຽວ ເອົາຜັກນຳເຮົານີ້ໄປກິນສ່ຽວ. ໂຕໂງ່ຫຼືໂຕສະຫຼາດວະ? ທ່ານໝໍເພິ່ນໃຫ້ເຮົາກິນສັງກະສີ ເພິ່ນບໍ່ໄດ້ໃຫ້ເຮົາກິນຜັກ ບ້າບໍ? ເກີດມາເຮົາບໍ່ເຄີຍເຫັນໃຜໂງ່ຄືໂຕ. ບ້າ! ທ່ານໝໍສັ່ງໃຫ້ເຮົາກິນແນວໜຶ່ງ ພັດຊິໃຫ້ເຮົາກິນອີກແນວໜຶ່ງ. ໂງ່ກໍໂງ່ໂພດ ໂງ່ໂພ. ເອີ ບັກສະຫຼາດໃຫຍ່ ແຕ່ເກີດມາເຮົາກໍເຫັນແຕ່ໂຕນີ້ແຫຼະສະຫຼາດ. ເອີ ໄປ ເອົາໄປສູ່ລູກສູ່ເມຍໂຕກິນເດີ ໃຫ້ມັນອີ່ມສັງກະສີຫັ້ນ. ອ້າຍຈ່ອຍ ເຈົ້າຄືບໍ່ເອົາສະລິບຂ້ອຍມາຊັກ? ສະລິບກະຊິໃຫ້ຂ້ອຍຊັກຊັ້ນບໍ່ເຮີ້ຍ? ອ້າວ ບໍ່ຊັກຊິເຮັດຈັ່ງໃດ? ຜ່ານມາເຈົ້າກໍຊັກປະຈຳ ວຽກເຈົ້າຕະຫວານີ້. ແມ່ນຢູ່ ແຕ່ກີ້ຂ້ອຍຊັກປະຈຳ ແຕ່ວ່າແຕ່ນີ້ຕໍ່ໄປນີ້ ຂ້ອຍຊິບໍ່ຊັກແລ້ວເດ້ເຮີ້ຍ. ໝູ່ຂ້ອຍມັນວ່າເປັນຂອງຕ່ຳ. ໂອ້ຍ ຂອງຕ່ຳ ຈັ່ງແມ່ນຄັກເນາະ ເຈົ້າເວົ້າຫັ້ນ. ກະແມ່ນເດ້ເຮີ້ຍ ສະລິບເສື້ອຊອດນີ້ມັນຂອງຕ່ຳ ມັນເປັນຕາຂີ້ດຽດນະເຮີ້ຍ. ຮະ ແມ່ນຫຍັງອ້າຍຈ່ອຍ? ເຈົ້າຂີ້ດຽດບໍ? ກະຂີ້ດຽດແນ່ເຮີ້ຍ ຂອງຕ່ຳຫໍ່ອີໂມະເຈົ້າ ມັນສົກກະປົກ. ໂອ້ຍ ເວົ້າແລ້ວວ່າຂອງຕ່ຳສົກກະປົກ ບາດຍາມເຈົ້າດູດເຈົ້າເລຍຫັ້ນເດ ຄືບໍ່ຂີ້ດຽດ? ຍາມເພິ່ນຢາກດູດເອົາເລຍເອົາ ຫ້າມກໍບໍ່ຟັງ. ໂຕນັ້ນມັນຄົນລະເຫດການກັນເຮີ້ຍ. ຊິມາເວົ້າ ເອົາໄປຊັກ. ໂອ້ ແຕ່ວ່າສະລິບເຈົ້ານີ້ມັນຂາດໝົດແລ້ວເດ້ເຮີ້ຍ ຫົວມັນກະຍ່ານຢູ່. ຂ້ອຍວ່າພໍຖິ້ມແລ້ວນຸ່ງໂຕໃໝ່ຊະເຮີ້ຍ ມັນຂາດມັນຍ່ານເບິດແລ້ວໂຕນີ້ນີ້. ໂອ້ ເຈົ້າເວົ້າງ່າຍເນາະ ຄັນຖິ້ມໂຕນັ້ນຊິໃຫ້ຂ້ອຍນຸ່ງໂຕໃດ? ກະນຸ່ງໂຕໃໝ່ ນຸ່ງໂຕດີໆ ບໍ່ແມ່ນຊິນຸ່ງໂຕມັນຂາດນີ້ ເຫັນບໍ່? ຮູຈົງໂປ່ງຢູ່ນີ້. ໂຕໃດມັນຊິບໍ່ຂາດ? ໂຕຂ້ອຍນຸ່ງຢູ່ນີ້ມັນກະຂາດຄືກັນ ສະລິບຂ້ອຍມັນບໍ່ມີໂຕດີດອກ ມີແຕ່ໂຕຂາດ. ປາເຮີ້ຍ ເຈົ້າຄືບໍ່ຊື້ໃໝ່ກະຊະ? ຊື້ໃໝ່ເຈົ້າກໍດຶງກະຖືນຄືເກົ່າຫັ້ນແຫຼະ. ບໍ່ຕ້ອງເວົ້າຫຼາຍ ຊັກໂລດ. ເອີ ຂ້ອຍຊິບອກເຈົ້າອີກເລື່ອງໜຶ່ງ. ເລື່ອງອີ່ສັງເຮີ້ຍ? ຊ່າງລອນຫັ້ນຊ່າງຕີເພດານ ຊ່າງເອົາໄຟຟ້າເຂົ້າເຮືອນເບີໜຶ່ງ. ທີມງານຊ່າງລອນຫັ້ນທີມງານຄຸນນະພາບ ທີມງານມາດຕະຖານ. ເລື່ອງຕີເພດານບໍ່ມີໃຜເກີນ ເບີໜຶ່ງ ຊ່າງລອນຫັ້ນ. ເອີ ຂ້ອຍຮູ້ດີຢູ່ດອກວ່າຊ່າງລອນຫັ້ນເບີໜຶ່ງ ເລື່ອງຕີເພດານຫັ້ນ ຕີໄດ້ຫຼາຍໂໝດຫຼາຍແບບ ໄດ້ມາດຕະຖານທົນທານອີກ. ແລ້ວມັນກ່ຽວຫຍັງກັບຊ່າງລອນດຽວນີ້? ມັນບໍ່ກ່ຽວອີ່ສັງດອກ ແຕ່ຂ້ອຍຢາກໂຄສະນາຊື່ໆ. ປາ ເມຍກູໂຄສະນາໃຫ້ຊ່າງລອນອີກ. ໂອ້ ເຮົານີ້ເປັນຮ້າຍແທ້ ສະລິບກໍບໍ່ມີປັນຍາຊື້ໃຫ້ເມຍ. ໂອ້ຍ ກິ່ນທີ່ຄຸ້ນເຄີຍ.